ທັກທາຍສະບາຍດີເນາະ, ມື້ນີ້ຢູ່ກັບເມນູຂົ້ວຫອຍກິກກີ້ເດີ້. ສຳລັບຫອຍອັນນີ້ຄືເປັນຫອຍທີ່ວ່າຍາມນີ້ຈຶ່ງໄດ້ກິນເນາະ ຫຼືວ່າເປັນເມນູຕາມລະດູການນັ້ນເອງ. ຈຸດເລີ່ມຕົ້ນຂອງຄລິບນີ້ກໍເລີ່ມມາຈາກຂ້ອຍ ແລ້ວກະແມ່ ແລ້ວກະນ້ອງສາວ ກະພາກັນໄປຊອກຢູ່ຫາກິນຕາມທຳມະຊາດບ້ານເຮົານີ້ເນາະ. ອັນນີ້ຄືທາງໄປຊອກຢູ່ຫາກິນຂອງເຮົາເດີ້. ອັນນີ້ເຂົາເອີ້ນຖ້ຳຜາຊວນເນາະ, ເປັນເຂດຖ້ຳຜາຊວນ. ຫຼັງຈາກມາຮອດບ່ອນທີ່ວ່າເຮົາຈະມາຊອກຢູ່ຫາກິນ ນັ້ນກໍຄືສາຍນ້ຳຈັນເດີ້. ຕອນນີ້ກໍຕາເວັນໃກ້ຈະຄ່ຳແລ້ວ, ເບິ່ງນ້ອງສາວຂວ້າງແຫ ຂວ້າງແຫແບບນີ້ຊົງຊິບໍ່ໄດ້ກິນເນາະ. ສຳລັບຂ້ອຍເອງກະງ່າຍໆ ຕຶກກະດຸ້ງ ນີ້ ຫຶດຂຶ້ນມາກໍຈະໄດ້ປາຊິວ ປາສ້ອຍ ແລ້ວກະປາອັນຫຍັງເກາະ ປາກະເລີດເນາະ. ກໍຈະເກັບເລັກເກັບນ້ອຍໄປເທື່ອລະໜ້ອຍແບບນີ້ເນາະ. ສຳລັບມື້ນີ້ກະມາສາມແມ່ລູກ, ກະແຕ່ລະຄົນກະມີໜ້າທີ່ເຮັດຕ່າງກັນເນາະ. ສ່ວນອີ່ແມ່ກໍຈະເປັນຄົນຫາຫອຍ, ຂ້ອຍກໍຈະຫາປາ, ນ້ອງສາວກໍຈະໄປຫວ່ານແຫ, ກໍແຍກຍ້າຍກັນໄປເນາະ. ສຳລັບມື້ນີ້ກໍເປັນອີກມື້ໜຶ່ງທີ່ວ່າມາຊອກຢູ່ຫາກິນຕາມທຳມະຊາດ. ຫຼັງຈາກມາຮອດເຮືອນກໍມືດຕື້ໆ ຄ່ຳມືດຕື່ນຕາວ່າຊັ້ນເດ. ແຕ່ລະຄົນກໍໄດ້ຄົນລະເລັກຄົນລະນ້ອຍເນາະ, ປົນເປກັນ. ແຕ່ວ່າເມນູນີ້ເຮົາຈະເອົາມາແຊ່ໄວ້ເນາະ, ເປັນຫອຍກິກກີ້. ອັນນີ້ເປັນມື້ອື່ນເຊົ້າມາເນາະ, ກະຈະມາລ້າງນ້ຳທຳຄວາມສະອາດ, ດຽວເຮົາມາເລີ່ມເຮັດເມນູນີ້ເນາະ. ກະຕຳໝາກເຜັດ ແລ້ວກະທີ່ຂາດບໍ່ໄດ້ກະທຽມ ແລ້ວກະຫົວຂ່າ ຫົວຂີງ ຕາມດ້ວຍການໃສ່ແປ້ງນົວ ຫຼືວ່າເຄື່ອງປຸງເນາະ ໃຫ້ມັນຄົບເປັນທີ່ຮຽບຮ້ອຍ. ຫຼັງຈາກນ້ຳມັນຮ້ອນໆ ເຮົາກະເອົາເຄື່ອງທີ່ວ່າເຮົາຕຳແລ້ວຫັ້ນລົງໄປເດີ້, ຕາມດ້ວຍການເທໂຕກິກກີ້ທີ່ວ່າເຮົາລ້າງທຳຄວາມສະອາດເປັນທີ່ຮຽບຮ້ອຍແລ້ວເນາະ ໃສ່ລົງໄປ. ຫຼັງຈາກນີ້ກະຕາມດ້ວຍການຄົນໄປຄົນມາເດີ້ ເພື່ອໃຫ້ມັນສຸກສະເໝີກັນ. ຄັນເຮົາບໍ່ຄົນນີ້ມັນຈະສຸກບໍ່ທົ່ວເຖິງກັນເນາະ. ຄັນວ່າຂົ້ວດົນນີ້ມັນກໍຈະບໍ່ງະ, ເວລາແກະນີ້ກໍຈະຄ່ອນຂ້າງທີ່ຈະແກະຍາກເດີ້. ຕ້ອງຄ່ອຍໆຂົ້ວໃຫ້ສຸກສະເໝີກັນເນາະ. ສຳລັບເມນູນີ້ຈະໃຊ້ໄຟຄ່ອນຂ້າງແຮງເດີ້ ຫຼືວ່າແຮງເລີຍແຫຼະ. ຕາມດ້ວຍການໃສ່ຊອດຫອຍເນາະ. ຊອດຫອຍນີ້ຈະເປັນອີ່ຫຍັງທີ່ວ່າເຂົ້າກັນແຮງເດີ້. ສຳລັບເມນູນີ້ຄືຂາດບໍ່ໄດ້ເລີຍ. ໂດຍສະເພາະແມ່ນຊອດຫອຍແກ້ວນີ້ຈະແຊບເປັນພິເສດເດີ້. ຄັນຜູ້ໃດມີຊອດຫອຍແກ້ວນີ້ ແນະນຳໃຫ້ໃສ່ຊອດຫອຍແກ້ວເນາະ. ສັງເກດເບິ່ງຫອຍເຮົາຕອນນີ້ກະເລີ່ມງະແລ້ວ ຖືວ່າໃກ້ຈະສຸກແລ້ວເດີ້. ຕາມດ້ວຍການໃສ່ຫອມບົ່ວເນາະ. ສຳລັບສູດນີ້ ເມນູນີ້ຫັ້ນ ຂ້ອຍຈະໃສ່ແຕ່ຫອມບົ່ວເນາະ, ຫອມປ້ອມກໍຄືບໍ່ໃສ່ເລີຍ. ແຕ່ຜູ້ໃດຄັນມັກໃສ່ກໍສາມາດໃສ່ໄດ້, ແຕ່ວ່າມັນບໍ່ຄ່ອຍເຂົ້າກັນປານໃດ. ນີ້ ຫຼັງຈາກທີ່ວ່າຂົ້ວອອກມາແລ້ວ ໜ້າຕາສີສັນກໍຈະປະມານນີ້ເນາະ. ຫອຍຂອງເຮົາກໍພໍດີສຸກດີ ແລະ ແລ້ວເມນູຂອງເຮົາກະແລ້ວແລ້ວເດີ້. ສີສັນໜ້າຕາເປັນຕາແຊບແຮງ, ມີຂົ້ວຫອຍ ແລ້ວກໍມີເອາະປານ້ອຍນຳເດີ້ ທີ່ເຮົາຊອກມາເນາະ. ມາເດີ້ ກິນເຂົ້ານຳກັນເດີ້.